ກາບສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຄລິບນີ້ຄົນລາວດີໃຈເນາະພີ່ນ້ອງ ເນື່ອງຈາກວ່າບໍລິສັດໂຕໂຍຕ້າຈະໄປເປີດໂຮງງານຢູ່ທີ່ປະເທດລາວເນາະພີ່ນ້ອງ ເຮັດໃຫ້ຄົນລາວນີ້ດີໃຈ. ຄາດວ່າ ກໍຄືຄິດວ່ານະພີ່ນ້ອງ ລາຄາລົດອາດຈະຖືກຄືຢູ່ປະເທດໄທເນາະພີ່ນ້ອງເນາະ ເນື່ອງຈາກວ່າຢູ່ປະເທດໄທເພິ່ນກໍມີໂຮງງານນະພີ່ນ້ອງ ມີໂຮງງານຜະລິດລົດໂຕໂຍຕ້ານະພີ່ນ້ອງເນາະ. ແຕ່ວ່າຢູ່ປະເທດລາວນີ້ເປັນໂຮງງານທີ່ປະກອບນະພີ່ນ້ອງເນາະ ເປັນໂຮງງານທີ່ປະກອບລົດໂຕໂຍຕ້າ ຫຼືວ່າໄຮລັກ ໂຕໂຍຕ້າ ຣີໂວ ຫຍັງນີ້ພີ່ນ້ອງ ບໍ່ວ່າຈະເປັນຣີໂວນະພີ່ນ້ອງເນາະ ໂຕລ່າສຸດນີ້ກໍເພິ່ນຈະປ່ຽນເປັນທຣາໂວແລ້ວເນາະພີ່ນ້ອງເນາະ ທຣາໂວແລ້ວເນາະ. ກໍຄືຕໍ່ໄປກໍບໍ່ຮູ້ນະ ກໍເບິ່ງຂ່າວແລ້ວກໍປະມານຢູ່ທີ່ປີ 2028 ເນາະພີ່ນ້ອງ ເພິ່ນຈະເລີ່ມຜະລິດລົດເນາະ ປີໜຶ່ງກໍປະມານ 5,000 ຄັນ ກໍບໍ່ຫຼາຍປານໃດເນາະພີ່ນ້ອງ ແຕ່ກໍໜ້າຈະພຽງພໍໃຫ້ກັບຄົນລາວເນາະພີ່ນ້ອງເນາະ ກໍຄືປີລະ 5,000 ຄັນເນາະ. ແລ້ວກໍຄົນລາວກໍດີໃຈ ຄິດວ່າລາຄາມັນຈະຖືກເນາະພີ່ນ້ອງເນາະ. ແລ້ວພີ່ນ້ອງຄິດວ່າຈັ່ງໃດ ຊິຖືກຫຼືຊິແພງເນາະ? ບາງຄົນກໍຍັງມາບອກວ່າມັນຈະຖືກຈະແພງ ມັນກໍຂຶ້ນຢູ່ກັບພາສີນຳເຂົ້ານະພີ່ນ້ອງ. ຖ້າພາກລັດເພິ່ນລົດພາສີນຳເຂົ້າກໍອາດຈະຖືກລົງ ແຕ່ຖ້າພາກລັດຍັງບໍ່ລົດພາສີນຳເຂົ້າ ລາຄາລົດກໍຍັງແພງຢູ່ເນາະພີ່ນ້ອງເນາະ. ແຕ່ໜ້າຈະເບິ່ງຊົງແລ້ວຢູ່ປະເທດລາວເພິ່ນຈະໃຫ້ນຳເຂົ້າລົດໄຟຟ້າຫຼາຍກວ່າເນາະພີ່ນ້ອງເນາະ ຫຼາຍກວ່າລົດທີ່ກິນນ້ຳມັນ ເນື່ອງຈາກວ່າຢູ່ປະເທດລາວເພິ່ນຈະໃຊ້ໄຟຟ້າຫຼາຍເນາະພີ່ນ້ອງ ຜະລິດໄຟຟ້າໄດ້ ແຕ່ຜະລິດນ້ຳມັນບໍ່ໄດ້ເນາະພີ່ນ້ອງ. ແລ້ວເພິ່ນກໍສົ່ງເສີມໃຫ້ໃຊ້ລົດໄຟຟ້າເນາະພີ່ນ້ອງ ຫຼາຍກວ່າໃຊ້ລົດນ້ຳມັນເນາະພີ່ນ້ອງ ເນື່ອງຈາກວ່າລົດນ້ຳມັນນີ້ມັນກິນນ້ຳມັນ ແລ້ວມັນຫານ້ຳມັນຄ່ອນຂ້າງຈະຍາກເນາະ ຫານ້ຳມັນ ນຳເຂົ້ານ້ຳມັນ ກໍຄືຊ່ວງຫຼັງໆນີ້ກໍຢ່າງທີ່ຫຼາຍຄົນຮູ້ເນາະພີ່ນ້ອງເນາະ ນ້ຳມັນກໍແພງແຮງເນາະພີ່ນ້ອງເນາະ. ນ້ຳມັນແພງຍັງບໍ່ພໍ ຫາຊື້ຄ່ອນຂ້າງຈະຍາກອີກເນາະພີ່ນ້ອງເນາະ. ຕໍ່ໄປກໍບໍ່ຮູ້ວ່າຊິເປັນຈັ່ງໃດ ຖ້າສົງຄາມລະຫວ່າງອີຣານກັບອາເມລິກາ ຫຼືວ່າອິດສະຣາເອວຍັງບໍ່ຈົບ ກໍຖືວ່າໄດ້ຮັບຊະຕາກຳທົ່ວໂລກເນາະພີ່ນ້ອງ. ນ້ຳມັນລົດແພງແນ່ນອນເນາະ ໂດຍສະເພາະກັບປະເທດລາວກໍຈະແພງຫູສີດເລີຍພີ່ນ້ອງເອີ. ແລ້ວກໍບາງປະເທດກໍບໍ່ມີນ້ຳມັນຈົນວ່າໄດ້ປິດກິດຈະການ ຫຼືວ່າລົ້ມລະລາຍກໍມີເດ້ເນາະພີ່ນ້ອງເນາະ. ຢ່າງເຊັ່ນຈັກປະເທດຫຍັງກໍຂ້ອຍກໍເບິ່ງຂ່າວຢູ່ເນາະພີ່ນ້ອງ ແຕ່ກໍລືມລະ ລົ້ມເລີຍເນາະ ເນື່ອງຈາກວ່າບໍ່ມີນ້ຳມັນເຕີມ ລົດຈອດສະຫງັດເລີຍເນາະ. ອັນນີ້ກໍຄືກັນເນາະພີ່ນ້ອງ ຖ້າເຂົາບໍ່ສົ່ງນ້ຳມັນຫຼາຍປະເທດ ຫຼາຍປະເທດນີ້ເນາະ ກໍຄືອາດຈະເຈີບັນຫາດຽວກັນເນາະພີ່ນ້ອງເນາະ ໂດຍສະເພາະກັບປະເທດລາວເຮົານັ້ນແຫຼະເນາະ ເນື່ອງຈາກວ່າບໍ່ຄ່ອຍມີນ້ຳມັນເນາະພີ່ນ້ອງເນາະ. ລ່າສຸດກໍ ແຕ່ກໍຍັງນຳເຂົ້າເນາະພີ່ນ້ອງເນາະ ແຕ່ກໍຍັງນຳເຂົ້ານ້ຳມັນຢູ່ ແຕ່ກໍລົດກິນນ້ຳມັນຢູ່ ແຕ່ກໍຍັງແພງເນາະພີ່ນ້ອງເນາະ. ເພິ່ນກໍເກັບພາສີແພງຢູ່ສຳລັບລົດກິນນ້ຳມັນເນາະ ແຕ່ສຳລັບໄຟຟ້ານີ້ເຫັນບອກວ່າເພິ່ນລົດພາສີຫຼາຍເດ້ ຫຼາຍຢູ່. ບໍ່ແມ່ນວ່າບໍ່ເກັບພາສີເລີຍ ກໍໜ້າຈະບໍ່ແມ່ນ ແມ່ນເນາະ ບໍ່ເກັບພາສີເລີຍບໍ ຫຼືວ່າຈັ່ງໃດເນາະ. ຖ້າຈຳຜິດກໍຂໍອະໄພເນາະພີ່ນ້ອງ. ໂອເຄເນາະພີ່ນ້ອງ ດຽວເຮົາໄປເບິ່ງຂ່າວນຳກັນເລີຍວ່າເປັນແນວໃດເນາະພີ່ນ້ອງເນາະ. ໂຕໂຍຕ້າຢູ່ ອີຫຍັງເພິ່ນວ່າຈະໄປເປີດໂຮງງານປະກອບຊິ້ນສ່ວນຢູ່ປະເທດລາວເນາະພີ່ນ້ອງ ດຽວໄປເບິ່ງນຳກັນເລີຍ. ໂອເຄເນາະພີ່ນ້ອງ ເຮົາກໍໄປເບິ່ງຂ່າວນຳກັນເລີຍນະ ກໍຄືນີ້ເດ້ ເປັນໂຕໂຍຕ້າອີຫຍັງນີ້ ໂຕໂຍຕ້າຊູຊຽວຫຍັງບໍ່ນີ້ນະ ກໍຄືປະມານນີ້ແຫຼະເນາະພີ່ນ້ອງ. ບໍລິສັດເທຣດດິງໃນເຄືອຂ່າຍໂຕໂຍຕ້າ ໄດ້ປະກາດຈັດຕັ້ງບໍລິສັດໃໝ່ຊື່ໂຕໂຍຕ້າ ຕາມພາສາອັງກິດນີ້ເລີຍເນາະພີ່ນ້ອງເນາະ ກໍຄືຂ້ອຍກໍອ່ານບໍ່ເປັນເນາະ ທີ່ເມືອງໄຊທານີ ນະກຸງວຽງຈັນ ນະ ຄືນະຄອນຫຼວງວຽງຈັນນະພີ່ນ້ອງ ເພື່ອລຸຍທຸລະກິດປະກອບລົດຍົນໃນ ສປປ ລາວ ຢ່າງເປັນທາງການ ຖືເປັນການປ່ຽນຜ່ານຄັ້ງໃຫຍ່ຈາກເດີມທີ່ເນັ້ນນຳເຂົ້າທັງຄັນ CBU ມາເປັນການຕັ້ງໂຮງງານເພື່ອຜະລິດບໍລິໂພກພາຍໃນປະເທດ ເພື່ອແກ້ບັນຫາເລື່ອງຂໍ້ຈຳກັດດ້ານພາສີ, ຕົ້ນທຶນການນຳເຂົ້າ ແລະ ເພີ່ມຄວາມສາມາດໃນການແຂ່ງຂັນດ້ານລາຄາໃນຕະຫຼາດລາວທີ່ກຳລັງເຕີບໂຕຢ່າງຕໍ່ເນື່ອງ. ຮູບແບບການຜະລິດເປັນໂຮງງານປະກອບລົດຍົນໃນຮູບແບບ KB ນີ້ເນາະພີ່ນ້ອງ ຕາມນີ້ເລີຍເນາະ ກໍຄື ຫຼື ການນຳເຂົ້າຊິ້ນສ່ວນແຍກຊິ້ນເຂົ້າປະກອບໃຫ້ເປັນລົດຍົນສຳເລັດຮູບໃນໂຮງງານທີ່ລາວ ເນັ້ນໂມເດວຍອດນິຍົມຂອງຕະຫຼາດຢ່າງລົດກະບະໄຮລັກ ແລະ ລົດຍົນ ອະເນກປະສົງ ຟໍຈູນເນີ ຕັ້ງເປົ້າກຳລັງຜະລິດພາຍໃນ ຕັ້ງເປົ້າຜະລິດໄວ້ປະມານ 5,000 ຄັນຕໍ່ປີເນາະພີ່ນ້ອງ ກໍຄືຕັ້ງເປົ້າຜະລິດໄວ້ປະມານທີ່ 5,000 ຄັນຕໍ່ປີ ເພື່ອປ້ອນຕະຫຼາດໃນລາວເນາະພີ່ນ້ອງເນາະ. ເພື່ອປ້ອນຕະຫຼາດໃນ ສປປ ລາວ ໂດຍສະເພາະຄາດວ່າຈະຊ່ວຍສ້າງງານ ແລະ ການພັດທະນາທັກສະຝີມືແຮງງານໃຫ້ແກ່ຄົນທ້ອງຖິ່ນລາວໆ 150 ຕຳແໜ່ງ. ຕາມພາສາອັງກິດເລີຍເນາະພີ່ນ້ອງ. ຕັ້ງໂຮງງານໃນເຂດເມືອງໄຊທານີ ນະຄອນຫຼວງວຽງຈັນ ມູນລະຄ່າລົງທຶນປະມານ 15.7 ລ້ານໂດລາ ຫຼື ລາວໆ 2.46 ພັນລ້ານເຢນເນາະພີ່ນ້ອງເນາະ ກໍປະມານນີ້ເນາະ. ຊິ້ນສ່ວນການຖືຫຸ້ນເນາະ ກໍຄື ບໍລິສັດໂຕໂຍຕ້ານີ້ກໍຈະຖືຢູ່ທີ່ 81 ເປີເຊັນ ແລະກໍໂຕໂຍຕ້າລາວ 10 ເປີເຊັນ ແລະກໍພັນທະມິດທ້ອງຖິ່ນຂອງລາວປະມານ 9 ເປີເຊັນ ຫຼືວ່າໜ້າຈະແມ່ນລັດຂອງລາວເນາະ ຖືຢູ່ທີ່ 9 ເປີເຊັນ. ມີກຳນົດການເລີ່ມສາຍຜະລິດຈິງໃນເດືອນເມສາປີ 2028. ໂຕໂຍຕ້າຕັ້ງໂຮງງານປະກອບລົດຍົນໃນ ສປປ ລາວ ເດີນສາຍຜະລິດປີ 2028 ເນາະພີ່ນ້ອງເນາະ ເມສາ 2028 ເນາະ. ໂອ້ໂຫ ຄົນລາວກໍດີໃຈເນາະພີ່ນ້ອງ ຈະໄດ້ຊື້ລາຄາລົດທີ່ຖືກລົງ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ເຮົາກໍມາເບິ່ງຄອມເມັນຄົນລາວກັນເລີຍ. ຄອມເມັນທີໜຶ່ງ ລົດທີ່ລາວລາຄາຖືກກະບັດນີ້ລະ ກໍຄືລາຄາກໍຈະຖືກຄັ້ງນີ້ລະ ປະມານນີ້ເນາະພີ່ນ້ອງ. ແລ້ວກໍສຸດຍອດ ເປັນຂ່າວດີແຫ່ງປີຂອງພີ່ນ້ອງຊາວ ສປປ ລາວ ໜ້າຈະແມ່ນຄອມເມັນຄົນໄທເນາະພີ່ນ້ອງ. ໃຜທີ່ເກັງກຳໄລລາຄາລົດ ພ້າວຂາຍອອກເດີ ດຽວລາຄາຕົກເນາະພີ່ນ້ອງ ປະມານນີ້. ຖືເປັນຂ່າວດີ ລົດຢາຍພວງຈາກຝັ່ງໄທຈະຫຼຸດນ້ອຍລົງ ເຮັດໃຫ້ລາວເຮົາມີລົດທີ່ຖືກກົດໝາຍເພີ່ມຂຶ້ນ ປະມານນີ້ເນາະພີ່ນ້ອງເນາະ. ຄອມເມັນຕໍ່ມາ ຫວັງວ່າຈະເປັນຄວາມຈິງ ເຖິງຈະຜະລິດຢູ່ລາວ ລາຄາລົດກໍຍັງແພງຄືເກົ່າ ເພາະທຸກຢ່າງກໍນຳເຂົ້າຢູ່ດີ ລົດໂຄລາວປະກອບຢູ່ລາວກະຍັງແພງຄືເກົ່າເນາະພີ່ນ້ອງ. ກະແມ່ນເນາະພີ່ນ້ອງເນາະ. ຂໍໃຫ້ເປັນຈິງເດີທຸກຄົນ ວັນນີ້ລາຄາລົດແພງຫຼາຍ ຖ້າໃນປະເທດລາວລາຄາລົດຖືກ ຄົນລາວມີລົດທຸກຄົນ ທຸກຫຼັງຄາເຮືອນ ທຸກຫຼັງຄາເຮືອນແນ່ນອນ ປະເທດກະຊິພັດທະນາຂຶ້ນຢ່າງໄວໆເນາະພີ່ນ້ອງ ປະມານນີ້. ລາຄາກະຊິພໍພັງແດ່ ອີ່ຫຍັງປະມານນີ້ເນາະພີ່ນ້ອງ. ມາແລ້ວ ໂອເຄເນາະພີ່ນ້ອງເນາະ. ກໍຄືບາງຄົນກໍຍັງແບບວ່າ ຍັງຄິດວ່າມັນຈະແພງຢູ່ເນາະພີ່ນ້ອງ. ສ່ວນຂ້ອຍກໍຄິດວ່າມັນຈະແພງ ເນື່ອງຈາກວ່າບໍ່ລົດພາສີເນາະພີ່ນ້ອງ ມັນກໍແພງຢູ່ດີ. ໂອເຄເນາະພີ່ນ້ອງ ເຮົາກໍມາເບິ່ງຄອມເມັນອີກຕໍ່ໄປເລື້ອຍໆເນາະພີ່ນ້ອງ. ບໍ່ວ່າລາຄາລົດຊິແພງ ສ່ຳລາຄານຳເຂົ້າທີ່ເສຍພາສີອີກ ກູລະງຶດຄັກໆ ອີ່ຫຍັງປະມານນີ້ເນາະພີ່ນ້ອງ. ຊິ້ນສ່ວນນຳເຂົ້າຈາກໄທປະມານນີ້ ລາຄາຖືກລົງຢູ່ໄທກະ ຄືຢູ່ໄທກະໄຄແດ່ເນາະພີ່ນ້ອງເນາະ. ກໍຄືສ່ວນຫຼາຍແລ້ວຈະທຽບລາຄາຢູ່ປະເທດໄທເນາະພີ່ນ້ອງເນາະ ກໍຄືແບບວ່າລາຄາມັນຈະຖືກກວ່າຢູ່ປະເທດລາວ. ປະເທດລາວນີ້ລາຄາຈະແພງໆເນາະພີ່ນ້ອງ. ຄົນລາວກໍເຫັນລາຄາລົດຢູ່ປະເທດໄທກໍ ໂອ້ ຢາກຊື້ສ່ຳລາຄາຢູ່ປະເທດໄທເດ້ເນາະ. ລາຄາມືສອງມືໜຶ່ງກໍຕ່າງກັນແຮງເນາະ ຢູ່ປະເທດໄທນີ້ ລາຄາມືສອງນີ້ຢູ່ທີ່ 4-5 ແສນບາດເນາະ. ແຕ່ຢູ່ປະເທດລາວລາຄາມືສອງນີ້ເປັນລ້ານບາດນະພີ່ນ້ອງ. ແຕ່ຖ້າລາຄາມືສອງ 4-5 ແສນ ຫຼາຍໆຄົນກໍອາດຈະພໍໄຫວຢູ່ນະພີ່ນ້ອງ. ແຕ່ລາຄາມືສອງຢູ່ທີ່ລ້ານບາດນີ້ ຫຼາຍຄົນກໍຊິຍອມກ່ອນເນາະພີ່ນ້ອງເນາະ ປະມານນີ້ເນາະ.